ຕົ້ນໝາກເຊີຣີຢູ່ຝຣັ່ງເສດພວກເຈົ້ານະ. ເສຍດາຍມັນສູງ. ຖ້າແມ່ນຕອນຍັງນ້ອຍນີ້ກ້າປີນຢູ່ພວກເຈົ້າ, ດຽວນີ້ອາຍຸ 30 ປາຍແລ້ວ ບໍ່ກ້າປີນແລ້ວຂ້ອຍ. ແຕ່ວ່າມື້ເຊົ້ານີ້ມີພະນັກງານຫ້ອງການບ້ານເນາະ ເພິ່ນມາຕັດ ເພາະວ່າມັນເປັນສວນສາທາລະນະນະ ເພິ່ນມາຕັດເດ້. ກະໂຕເພິ່ນຕັດແລ້ວ ເພິ່ນຕັດເພິ່ນກະບໍ່ໄດ້ກິນໄດ້ຫຍັງເດ້ ຖິ້ມ ເສຍດາຍເນາະ. ຂ້ອຍກະຊິເກັບເອົາໄປລ້າງເອົາພວກເຈົ້າ. ກຳລັງສຸກພໍດີແຊບ. ຂ້ອຍບໍ່ມັກມັນສຸກໆຫຼາຍໆເນາະ ເພາະວ່າຄັນສຸກຫຼາຍແລ້ວມັນນັ້ນ ມັນກິນຍາກຫັ້ນນະ ມັນຫວານໂພດ. ເພາະວ່າຢູ່ບ້ານເຮົານີ້ ລາຄາແພງເນາະ ຈັກໂລເທົ່າໃດເຂົາເຈົ້າຂາຍ. ວ່າຢູ່ຝຣັ່ງນີ້ ບາງບ່ອນກໍເກັບຟຣີນະພວກເຈົ້າ ຕາມສວນສາທາລະນະ ຫຼືວ່າສວນທີ່ວ່າເຂົາເຈົ້າບໍ່ເບິ່ງບໍ່ແຍງຫັ້ນນະ ເຂົາກໍເກັບເອົາ. ບັກຫຼາຍ ເອົາກະຕ່າມາໃສ່ລູກ ຈ້ະ ເລືອກເອົາພວກເຈົ້າ. ແຕ່ວ່າຢູ່ບ້ານເຮົາບໍ່ຄ່ອຍມີໝາກເຊີຣີສົດເນາະ ນອກຈາກນຳເຂົ້າແມ່ນບໍ່ພວກເຈົ້າເດ້. ໝາກເຊີຣີ ພາລູກສາວມາເກັບ ກະຊິໄດ້ເລືອກເອົາ ໂຕໃດມັນແຕກກະຊິບໍ່ເອົາເນາະເດ້. ຜູ້ໃດມັກກິນໝາກສົ້ມກະເອົາເກັບມາ ບໍ່ສຸກຫຼາຍກະໄດ້ພວກເຈົ້າ ປ່ຽວໆໜ້ອຍໜຶ່ງເນາະ ກິນກັບແຈ່ວເກືອກະແຊບ. ໝາກເຊີຣີ ສະໄໝຍັງນ້ອຍເຫັນແຕ່ອັນໝາກທີ່ເຂົາເຈົ້າໃສ່ ໝາກເຊີຣີອົບແຫ້ງ ແລ້ວເຂົາເຈົ້າໄປຢອງໃສ່ເຄັກຫັ້ນນະພວກເຈົ້າເນາະ. ແຕ່ວ່າໄດ້ມາຢູ່ຝຣັ່ງແລ້ວໄດ້ເຫັນໝາກແທ້ມັນ ເຫັນຕົ້ນໄມ້ ຕົ້ນມັນເກີດນະພວກເຈົ້າ ຕອນມັນເກີດຕອນຫຍັງເນາະ ທຳມະຊາດ. ນີ້ກໍເກັບໃສ່ກະຕ່າໄວ້ ເກັບໄວ້ແລ້ວກະເມືອເຮືອນແລ້ວກະລ້າງ. ຜູ້ໃດເກັບໝາກໄມ້ທຳມະຊາດຢູ່ ບໍ່ວ່າຢູ່ໃສນະພວກເຈົ້າເນາະ ລ້າງໃສ່ນ້ຳຢາລ້າງອັນປອດສານພິດກ່ອນພວກເຈົ້າ. ຫຍັງລູກ? ອອກຫວາ? ໂອເຄ ເກັບໃສ່ລູກ. ຫຼາຍເທົ່າໃດວ່ານີ້ ເຂົາເຈົ້າຕັດມາ ເຂົາເຈົ້າຕັດງ່າຍ ເພາະວ່າງ່າມັນຕ່ຳ ມັນຢາກເລືອດິນນະ ເຂົາເຈົ້າກໍຕັດອອກເນາະ. ນີ້ ພວກຂ້ອຍກໍຊິເກັບເອົາໂຕນີ້ແຫຼະ. ຮອດ ອອນຊອນພຸ້ນນະ ໜ່ວຍບັກໃຫຍ່ ໜ່ວຍບັກໃຫຍ່ເນາະ. ກະສະບາຍ ບໍ່ໄດ້ຂຶ້ນພວກເຈົ້າ ບໍ່ກ້າຂຶ້ນ ຢ້ານຕົກກົກໄມ້. ດຽວຂໍເກັບໝາກເຊີຣີກ່ອນເດີພວກເຈົ້າເດີ.